ຊີ້ແຈງຄວາມເຂົ້າໃຈຜິດ. ສະຖານທູດລາວປະຈຳຢູ່ວໍຊິງຕັນ ດີຊີ ສະຫະລັດອາເມລິກາ ຢືນຢັນການຂໍວີຊາເຂົ້າລາວຍັງປະຕິບັດແບບເກົ່າ ເນື່ອງຈາກມີກະແສຂ່າວເຈົ້າໜ້າທີ່ສະໜາມບິນປະຕິເສດບໍ່ໃຫ້ຄົນລາວເດີນທາງກັບປະເທດລາວ. ອີງຕາມແຈ້ງການຂອງສະຖານເອກອັກຄະລັດຖະທູດແຫ່ງ ສປປ ລາວ ວໍຊິງຕັນ ດີຊີ ໄດ້ອອກແຈ້ງການກ່ຽວກັບການຂໍວີຊາເດີນທາງເຂົ້າ ສປປ ລາວ. ອີງຕາມຂ່າວທີ່ເຜີຍແຜ່ຜ່ານສື່ສັງຄົມອອນລາຍຈຳນວນໜຶ່ງ ກ່ຽວກັບການປະຕິເສດບໍ່ໃຫ້ຂຶ້ນຍົນຂອງບາງສາຍບິນ ທີ່ເກີດຂຶ້ນກັບພີ່ນ້ອງຄົນເຊື້ອຊາດລາວໃນຜ່ານມາ. ສະຖານເອກອັກຄະລັດຖະທູດແຫ່ງ ສປປ ລາວ ທີ່ນະຄອນຫຼວງວໍຊິງຕັນ ດີຊີ ສະຫະລັດອາເມລິກາ ໄດ້ຕິດຕາມ ແລະ ຮັບຊາບກ່ຽວກັບກໍລະນີທີ່ມີສາຍການບິນ ແລະ ເຈົ້າໜ້າທີ່ປະຈຳສະໜາມບິນປະຕິເສດບໍ່ໃຫ້ພີ່ນ້ອງຄົນເຊື້ອຊາດລາວເດີນທາງໄປ ສປປ ລາວ ຕາມທີ່ເປັນຂ່າວໃນສື່ສັງຄົມອອນລາຍທີ່ກຳລັງເປັນກະແສໃນປັດຈຸບັນນີ້, ຈົນເຮັດໃຫ້ພີ່ນ້ອງຄົນເຊື້ອຊາດລາວໄດ້ຕິດຕໍ່ມາຍັງສະຖານທູດເປັນຈຳນວນຫຼາຍ ເພື່ອສອບຖາມກ່ຽວກັບສາເຫດໃນການປະຕິເສດດັ່ງກ່າວ. ຕໍ່ບັນຫານີ້, ສະຖານທູດຂໍຢືນຢັນວ່າ ລັດຖະບານລາວຍັງຍຶດໝັ້ນນະໂຍບາຍເປີດກວ້າງຕ້ອນຮັບພົນລະເມືອງຕ່າງປະເທດ, ໂດຍສະເພາະພີ່ນ້ອງຄົນເຊື້ອຊາດລາວ ເດີນທາງເຂົ້າ ສປປ ລາວ ດັ່ງທີ່ປະຕິບັດຜ່ານມາ, ເຊິ່ງສາມາດຂໍວີຊາໄດ້ດ້ວຍຫຼາຍຊ່ອງທາງຄື: ໜຶ່ງ, ສາມາດຂໍວີຊາກັບສະຖານທູດລາວທີ່ນະຄອນຫຼວງວໍຊິງຕັນ ດີຊີ ປົກກະຕິ, ໂດຍສາມາດເຂົ້າມາຂໍວີຊາແບບເຊິ່ງໜ້າ ຫຼື ຝາກຜ່ານໄປສະນີ Mail Postal ມາຍັງສະຖານທູດຕາມທີ່ຢູ່ 2222 S Street NW ວໍຊິງຕັນ ດີຊີ 20008. ສອງ, ສາມາດຂໍວີຊາກັບດ່ານສາກົນ Visa on Arrival ທີ່ມີການໃຫ້ບໍລິການເມື່ອທ່ານເດີນທາງໄປເຖິງ, ໂດຍສາມາດຍື່ນຂໍວີຊາກັບໜ່ວຍງານກົງສຸນທີ່ໃຫ້ບໍລິການຢູ່ສະຖານທີ່ນັ້ນໆ. ສາມ, ສາມາດຍື່ນຂໍວີຊາອອນລາຍ E-Visa ຜ່ານລິ້ງທາງການ http://laoevisa.gov.la/info ເຊິ່ງທ່ານສາມາດດຳເນີນການໄດ້ດ້ວຍຕົນເອງກ່ອນຈະອອກເດີນທາງຊ້າສຸດ 2 ອາທິດ ແລະ ປະຕິບັດຄຳແນະນຳໃນເວັບໄຊ. ມາຮອດປັດຈຸບັນ, ສະຖານທູດຂໍຢືນຢັນຄືນຕື່ມວ່າ ສະຖານທູດຍັງບໍ່ໄດ້ຮັບແຈ້ງການໃດຈາກປະເທດເຈົ້າພາບ ສະຫະລັດອາເມລິກາ ຫຼື ສາຍການບິນໃດ ທີ່ແນະນຳວ່າໃຫ້ເອົາວີຊານຳສະຖານທູດລາວທີ່ວໍຊິງຕັນ ດີຊີ ກ່ອນການເດີນທາງ ຫຼື ຂຶ້ນຍົນ. ການເກີດເຫດການກັບພີ່ນ້ອງຄົນເຊື້ອຊາດລາວທີ່ຖືກປະຕິເສດບໍ່ໃຫ້ຂຶ້ນຍົນນັ້ນ ອາດຈະແມ່ນຄວາມຮູ້ເທົ່າບໍ່ເຖິງການຂອງບາງສາຍການບິນ ທີ່ມີຄວາມເປັນຫ່ວງວ່າລັດຖະບານລາວຈະບໍ່ໃຫ້ເຂົ້າປະເທດ. ແຕ່ໃນຄວາມເປັນຈິງ, ລັດຖະບານລາວບໍ່ມີການປ່ຽນແປງນະໂຍບາຍໃດໆເທື່ອ, ຍັງເປີດກວ້າງຕ້ອນຮັບພົນລະເມືອງຂອງທຸກປະເທດ, ລວມທັງພີ່ນ້ອງຄົນເຊື້ອຊາດລາວຢູ່ຕ່າງປະເທດ. ດັ່ງນັ້ນ, ຈຶ່ງແຈ້ງມາຍັງທຸກທ່ານເພື່ອຊາບຕາມທາງຄວນດ້ວຍ.